ຫຼາຍຄັກນີ້ລະປາເນາະ. ຂອບໃຈຫຼາຍ. ໂອ້ ໂຕໂຄດວ່າຫຼາຍເນາະ ຫຼາຍແຮງອີ່ຫຼີນີ້. ບັນຍາກາດແຫຼ່ງທ່ອງທ່ຽວທ່າພະລັງວັງສີຄາມ ວັນພຸດທີ 28 2026 ພີ່ນ້ອງ. ບັນຍາກາດສ່ວນຫຼາຍຈະເປັນລົດໃຫຍ່ທີ່ເພິ່ນມາທ່ອງທ່ຽວ ຖ້າວ່າເປັນວັນເສົາວັນອາທິດແຮ່ງຊິຫຼາຍພີ່ນ້ອງ. ໄປເບິ່ງສາວຝຣັ່ງອາບນ້ຳພີ່ນ້ອງ ສາວຝຣັ່ງອາບນ້ຳພຸ້ນ. ຈຸດນີ້ກອງທຶນບໍລິຈາກສົມທົບທຶນໃນການອະນຸລັກສັດປ່າທີ່ຫາຍາກ ແລະ ໃກ້ຈະສູນພັນໃນແຂວງຄຳມ່ວນ. ເປັນໂຕຕູນຫວາ? ໂອ້ ສາມາດບໍລິຈາກໄດ້ພີ່ນ້ອງ ຜ່ານຕູ້ບໍລິຈາກນີ້. ສົມຈິດບໍລິຈາກ 5000 ກີບພີ່ນ້ອງ. ໂອ້ ຫຼາຍຄັກນີ້ລະປາເນາະ. ຂອບໃຈຫຼາຍ. ໄອ້ ເອົາມືປີ້ງຈັກໂຕໄປ ເອົາມືປີ້ງຈັກໂຕໄປ. ເປັນຕາແຊບແທ້ອັນນີ້. ວ້າ ພີ່ນ້ອງ ໂອ້ ທາງເໜືອເພິ່ນຕິກ ຫຼາຍປີແລ້ວ ບ່າວສົມຈິດບໍ່ໄດ້ມາ 2 ປີແລ້ວ. ທາງເໜືອເພິ່ນພັດທະນາໃໝ່ໆນີ້ພີ່ນ້ອງ. ໂອ້ ເໝາະສົມຂະໜາດໃນການພັກຜ່ອນຢ່ອນອາລົມ. ເປັນຕູບ ເປັນຕູບພີ່ນ້ອງ ແລ້ວກະມາຈ້າງຄ່າຕູບ ແລ້ວກະມານັ່ງຊົມວິວ ກິນອາຫານແຄມແມ່ນ້ຳ. ຊ່ວງນີ້ຍັງບໍ່ທັນຮ້ອນປານໃດ ຮ້ອນຄ້າງໆ ເຕັກໆ ພີ່ນ້ອງ. ບັນຍາກາດເຢັນໆ ແບບນີ້ ໂອ້ ເໝາະສົມພີ່ນ້ອງ ວັນພັກ ວັນຄອບຄົວ. ໂອ້ ໂຕໂຄດວ່າຫຼາຍເນາະ ຫຼາຍແຮງອີ່ຫຼີນີ້. ແມ່ນນະແກ ມຶງໄປທາງໃດ ກູຊິໄປນຳມຶງ. ວ່າຕອນນີ້ບ່າວສົມຈິດກໍອອກມາຈາກໃນຈຸດແຫຼ່ງທ່ອງທ່ຽວນະພີ່ນ້ອງ. ຂ້າງນອກກໍເປັນບັນຍາກາດລອບໆນະພີ່ນ້ອງ ໃນການຈອດລົດ ທັງລົດໃຫຍ່ ລົດນ້ອຍ ລົດຈັກ. ມື້ນີ້ບ່າວສົມຈິດເອົາລົດຈັກມາ ຫຼືວ່າລົດຈັກກະຍານຍົນນະພີ່ນ້ອງ. ກະຊິກັບແລ້ວພີ່ນ້ອງເອີຍ ບາດນີ້ຖືວ່າເປົ້າໝາຍມື້ນີ້ກະມາແຕ່ມະຫາໄຊ ວ່າຊິອອກທ່າແຂກ ແຕ່ວ່າມາແວ່ເບິ່ງແຫຼ່ງທ່ອງທ່ຽວທ່າຝຣັ່ງພີ່ນ້ອງ. ກະມາເບິ່ງແລ້ວກະເຫັນຄວາມສວຍງາມ ເຫັນຄວາມສວຍງາມ ເພິ່ນກະພັດທະນາໄປຫຼາຍ ມີນັກທ່ອງທ່ຽວມາທ່ອງທ່ຽວກະຫຼາຍມື້ນີ້ ມີຊາວໄທກະມີ ຊາວຢູໂຣບກະມີ ແລ້ວກະຊາວລາວ. ຂະໜາດບໍ່ແມ່ນວັນພັກຜ່ອນ ວັນເສົາອາທິດເດີພີ່ນ້ອງ ຄັນວັນພັກຜ່ອນແຮ່ງຊິຫຼາຍ. ຈັ່ງໃດກະ ຖ້າທ່ານໃດມີໂອກາດກະສາມາດມາທ່ຽວໄດ້ເດີພີ່ນ້ອງເດີ ທີ່ທ່າຝຣັ່ງ ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ບາດນີ້ບ່າວສົມຈິດກະຊິກັບກ່ອນພີ່ນ້ອງ ເຈີກັນພີ່ນ້ອງຄລິບໜ້າ. ສຳລັບຄລິບນີ້ຂໍກັບຄຳວ່າສະບາຍດີ.